ເພິ່ນມາລ້າງຖ້ວຍ ຜູ້ລ້າງຖ້ວຍກັບຜູ້ອາບນ້ຳພີ່ນ້ອງ. ອາກາດເຢັນໆນີ້ປອດບວມເລີຍເນາະ. ໂອ້ ສອງອັນລະອາບນ້ຳເລີຍ. ໂອ້ 3 ໂມງນີ້ເພິ່ນເອົາງົວເຂົ້າແລງແລ້ວພີ່ນ້ອງ ເອົາງົວເຂົ້າແລງໄວເນາະ. ມາເບິ່ງມຸມນີ້ນີ້ພີ່ນ້ອງ ໂອ້ ດັ້ງເດີມເນາະ ພາບຊົນນະບົດແບບໝູ່ບ້ານແຕ່ເກົ່າຫັ້ນນະພີ່ນ້ອງເນາະ ຄືເນາະ. ເພິ່ນກຳລັງຕຳເຂົ້າຢູ່ພີ່ນ້ອງ. ແລ້ວລະບໍ່? ເຮົາເດີນທາງເຂົ້າຊົນນະບົດແລ້ວ ແຄມທາງ ເຫັນເພິ່ນກຳລັງຕຳເຂົ້າເນາະ. ຜູ້ນີ້ກໍຜິງໄຟ. ໜາວບໍ່? ສະແງດບໍ່? ເຂົ້າສູ່ໜ້າໜາວແລ້ວພີ່ນ້ອງ. ເປັນຫວັດເດ້ເນາະ ໜ້າໜາວແບບນີ້. ລູກຫຼານໃນຊົນນະບົດລາວເຮົານີ້ກະຄ່ອນຂ້າງກັບຈະລຳບາກໃນຊ່ວງໜ້າໜາວພີ່ນ້ອງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພີ່ນ້ອງ. ອີພີນີ້ພາເລາະພາຊົມຍາມແລງໆໃນໝູ່ບ້ານຊົນນະບົດລາວພີ່ນ້ອງ. ເຊິ່ງຍາມແລງໆນີ້ເພິ່ນເຮັດກິດຈະກຳຫຍັງເນາະ ຫຼືມີວິຖີຊີວິດແບບໃດ, ເຮົາຊິພາທ່ານຜູ້ຊົມໄປຊົມ ໄປທ່ຽວ ໄປຊົມວິຖີຊີວິດຂອງເຂົາເຈົ້າເນາະພີ່ນ້ອງເນາະ. ໂອເຄເນາະ ໄປຕິດຕາມຮັບຊົມກັນເລີຍ. ເພິ່ນບໍ່ຄ່ອຍໄດ້ເອົາຮຳດອກພີ່ນ້ອງ, ສ່ວນຫຼາຍແມ່ນຈະຜັດ ແລ້ວກໍປາໃຫ້ໄກ່ກິນ ໝູກິນ ໝູເຫັດເປັດໄກ່ເນາະ. ກະເປັດໄກ່ກະແບບນີ້ແຫຼະ ຈະບໍ່ໄດ້ເກືອເປັນພິເສດເນາະ. ຂາວເລີຍເດ້ພີ່ນ້ອງເອີຍ ເບິ່ງລາວຕຳແບບດຽວນີ້ ຂາວງາມເນາະ. ນ້ອງຫຍັງຕຳຜັດເຂົ້ານີ້ ນ້ອງຫຍັງ? ຫຼານນ້ອຍໃນຊົນນະບົດຈະອາຍພີ່ນ້ອງ. ເຄາະພຸ້ງເນາະ. ມາຕັກນ້ຳແລ້ວ ມາຕັກນ້ຳບໍ່ລະ? ນ້ຳກິນບໍ່? ໂອ້ ເພິ່ນເອົານ້ຳນີ້ກິນເດ້ເນາະ. ນ້ຳນີ້ກິນ ນ້ຳອາບເດ້ ອາບນ້ຳຫຍັງ? ນ້ຳຫ້ວຍບໍ່? ອໍ ນ້ຳກິນນ້ຳໃຊ້ແມ່ນນ້ຳນີ້. ເຈົ້າບໍ່ໄດ້ຮຽນໜັງສືບໍ່ລະ? ບໍ່ໄດ້ຮຽນນີ້ ໂຮງຮຽນໃກ້ໆນີ້ບໍ່ໄດ້ເຂົ້າບໍ່? ຫຼານນ້ອຍເພິ່ນເວົ້າລາວບໍ່ຄ່ອຍເກັ່ງພີ່ນ້ອງ ບໍ່ຄ່ອຍເປັນເລີຍແຫຼະ ບໍ່ແມ່ນບໍ່ຄ່ອຍເກັ່ງ. ຕະບຸນມູດຮຽນບໍ່? ຕະບຸນມູດບໍ່? ເຮົາຖາມເປັນພາສາ. ອໍ ຕາລະນະ ເຮັດວຽກພີ່ນ້ອງ ຊ່ວຍງານພໍ່ແມ່ ແລະ ບໍ່ມີໂອກາດໄດ້ຮ່ຳຮຽນ. ຫຼານນ້ອຍຊົນນະບົດ. ມາສູບນ້ຳບາດານໄວ້ກິນ. ເຮືອນເຈົ້າຢູ່ໃສລະ? ເຮືອນເຈົ້າ. ອໍ ມາສູບນ້ຳແລ້ວກະເອົາໃສ່ອັນນີ້ເອົາເນາະ ອັນຄຶ່ງຕຸກນ້ຳນີ້ກະ. ຖ້າເອົາຕີນຄຶ່ງມານີ້ນະ ມັນຊິເຕັມໄວ ມັນບໍ່ເຫ່ຍເນາະ. ໂອ້ ຕຸກ 4-5 ລິດພຸ້ນເດ້ພີ່ນ້ອງເອີຍ. ນາງນ້ອຍເພິ່ນກະແກນລອນເນາະ. ມາຫາບນ້ຳ ມາຕັກນ້ຳຢູ່ນຳ ອາໄສແຕ່ນ້ຳບາດານນີ້ພີ່ນ້ອງ ກັບນ້ຳຫ້ວຍ. ນາງນ້ອຍເພິ່ນໄດ້ແລ້ວກໍຊິຫາບເມືອແລ້ວບັດນີ້. ໄດ້ນ້ຳໃຊ້ແລ້ວເພິ່ນວ່າ. ເມືອ ຜູ້ນັ້ນຈະເຮືອນໄກແດ່ ຜູ້ນີ້ຈະເຮືອນໃກ້. ໂອ້ ທາງໃດ? ຢູ່ທາງໃດ? ເມືອທາງພີ້ ເຮືອນເພິ່ນມໍ່ໆ. ຍ່າງຂວາມນີ້ກໍຮອດໄດ້ເຮືອນນາງນ້ອຍເພິ່ນ. ນີ້ເຮືອນນາງນ້ອຍເພິ່ນລະພີ່ນ້ອງ. ອ້າວ ບໍ່ແມ່ນແນ່ເນາະ ເຮືອນພຸ້ນເດ້. ເຮັດບັນໄດຂຶ້ນຂ້າງໃນເນາະ ເຂົາເຈົ້າກະ. ຮອດເຮືອນແລ້ວ. ທາງພຸ້ນຕຳເຂົ້າບໍ່ພີ່ນ້ອງ? ສຽງຜັດເຂົ້າ. ພາພີ່ນ້ອງມາຈອບສວນເພິ່ນປູກຜັກກ່ອນພີ່ນ້ອງ. ໂອ້ ໄດ້ສວນຜັກແລ້ວເນາະ ຜັກກາດ ຜັກບົ່ວ ຜັກຫອມ ອ່ອງລູກພ້ອມເນາະ ອ່ອງລູກພ້ອມເພິ່ນວ່າ ອ່ອງລູກນ້ອຍຫົດຜັກພ້ອມພີ່ນ້ອງເອີຍ. ເພິ່ນໄປຕັກນ້ຳຢູ່ຫ້ວຍພຸ້ນລະ. ລາວກໍຖືວ່າສູ້ຊີວິດເນາະ ມີລູກພ້ອມ. ໂອ້ ໄດ້ນ້ຳຫ້ວຍ ຕັກນ້ຳຫ້ວຍມາຫົດຜັກພີ່ນ້ອງ. ໄປຕົ້ນລາວເນາະ ລູກນ້ອຍພະອອງຫຼັງເນາະ. ຫົດຜັກ ເຮືອນເພິ່ນແຫຼະດ້ານຫຼັງພີ່ນ້ອງ. ຜົວໄປໃສ? ຜົວເຈົ້າໄປໃສ? ຮະ? ຜົວເຈົ້າໄປໃສວະ? ເຕັ້ນເທົ່າກະດ້າງ. ບໍ່ເອົາລູກໃຫ້ເນາະ. ທັງເຈລູກນ້ອຍ ທັງຫົດ ທັງເຮັດວຽກ. ແຖວນີ້ເພິ່ນຈະເຮັດສວນປູກຜັກເບິດແລ້ວພີ່ນ້ອງເອີຍ. ໂອ້ ທາງພຸ້ນກໍແມ່ນພີ່ນ້ອງ ມີແຕ່ສວນປູກຜັກ. ຝັ່ງນັ້ນກໍສວນປູກຜັກຄືກັນພີ່ນ້ອງ ແຄມນ້ຳຫ້ວຍເດ້. ແຕ່ວ່າມື້ນີ້ເຂົາເຈົ້າໄປຫຼົກມັນ ເຮົາບໍ່ເຫັນເພິ່ນມາຫົດ. ເນາະ ຊ່ວງນີ້ເພິ່ນ 3 ໂມງນີ້ເພິ່ນເອົາງົວເຂົ້າແລງແລ້ວພີ່ນ້ອງ ເອົາງົວເຂົ້າແລງໄວເນາະ. ງົວເພິ່ນກະຖືວ່າຕຸ້ຍພີດີງາມຢູ່ເນາະ. ເພິ່ນເອົາເຂົ້າຕາເວັນ. ແລ່ງງົວແລ່ງຄວາຍ. ນິຍົມລ້ຽງງົວຫຼາຍໃນຊົນນະບົດພີ່ນ້ອງ. ຄວາຍຈະບໍ່ຄ່ອຍເຫັນຫຼາຍປານໃດ ແຕ່ວ່າເປັນບາງເຈົ້າເນາະ. ເຮົາເບິ່ງມຸມນີ້ນີ້ພີ່ນ້ອງ ໂອ້ ດັ້ງເດີມເນາະ ພາບຊົນນະບົດແບບໝູ່ບ້ານແຕ່ເກົ່າຫັ້ນນະພີ່ນ້ອງເນາະ ຄືເນາະ. ຊາວບ້ານເພິ່ນກໍເຮັດກິດຈະກຳປະຈຳວັນ ຜູ້ຕັກນ້ຳໜຶ້ງເຂົ້າ ຜູ້ເຮັດຢູ່ເຮັດກິນ. ບ້ານສວນ ບ້ານສວນ ເຮັດຫຍັງນີ້? ອັນນີ້ ອັນນີ້ ບ່ອນນິນ. ເຮັດຫຍັງບ່ອນນິນນີ້? ກິນ. ໂອ້ ໄປຕັດມາແຕ່ນັ້ນບໍ່? ຕັດມາແຕ່ຫ້ວຍພຸ້ນ. ເອີ ຕັດແຕ່ຫ້ວຍພຸ້ນລູກ. ເຈົ້າຊິເຮັດບ່ອນແຫ້ງບໍ່? ເອີ. ໂອ້ ບ່ອນນີ້ເພິ່ນຊິໄປເຮັດ ນຳໄປເຮັດບ່ອນແຫ້ງພີ່ນ້ອງ. ເຈົ້າ. ແລ້ວກໍຊິເຮັດກິນເນາະ. ເອີ. ບ່ອນທຳມະຊາດ ບ່ອນຂຽວບ່ອນນີ້ພີ່ນ້ອງ. ເອີ ກິນເອີຍລູກເອີຍ ບໍ່ມີອາຫານກິນ ມີແຕ່ກິນຜັກກູດ. ເອີ ໜໍ່ໄມ້ກໍບໍ່ມີຫຍັງ. ເອີ ໜ້າແລ້ງບໍ່ມີໜໍ່ໄມ້ແລ້ວ. ເອີ ໝົດແລ້ວໜໍ່ໄມ້. ໂດຍ ໂດຍ ໂດຍ. ຈະເອົາບ່ອນນິນນີ້ມາກິນເນາະ. ມາເຮັດແຫ້ງພີ່ນ້ອງ. ຂັ້ນຕອນການເຮັດແຫ້ງກໍຈະຫຼາຍຂັ້ນຕອນແດ່ເນາະ ເພື່ອບໍ່ໃຫ້ມັນຄັນເດ້. ເອີ. ເຂົາເຈົ້າຈະໄປນຳແຊ່ນ້ຳແຊ່ຫຍັງ ແລ້ວກໍມາລາມ ລາມແລ້ວ ແລ້ວກໍມາຕາກແດດຕາກແຫ້ງອີກພີ່ນ້ອງ ແລ້ວຈັ່ງສາມາດມາແກງກິນໄດ້ເນາະ. ເອີ. ແຊບໄດ໋ ບ່າວຈ້ອຍເຄີຍກິນພີ່ນ້ອງ. ແຊບເອີຍລູກເອີຍ. ແຊບ ແຊບ ແກງໃສ່ກົບໃສ່ປາໃສ່ຂຽດໄດ້ໝົດ. ເອີ. ບໍ່ມີປາ ບໍ່ມີ ທີ່ແມ່ເຖົ້າກໍຢູ່. ໂດຍ ໂດຍ. ຫຼັງຫໍແນ່ລູກເອີຍ. ໂດຍ ໂດຍ. ເພິ່ນມາລ້າງຖ້ວຍ ຜູ້ລ້າງຖ້ວຍກັບຜູ້ອາບນ້ຳພີ່ນ້ອງ. ພາບບັນຍາກາດໃນຊົນນະບົດ ທາງນັ້ນກໍຜູ້ແຊຜູ້ສາວ. ຫາເບິ່ງໄດ້ຍາກເລີຍພີ່ນ້ອງ ວິຖີຊີວິດແບບນີ້. ໂອ້ໂຫ ລາວອາບນ້ຳຄັກເລີຍ. ບໍ່ເຢັນບໍ່? ອາກາດເຢັນໆນີ້ປອດບວມເລີຍເນາະ. ໂອ້ ສອນລາວອາບນ້ຳເດ້. ອັນນີ້ ທາງນີ້ຜູ້ສາວເພິ່ນລ້າງຖ້ວຍລ້າງຈານຢູ່ເນາະ. ຈຸສະບູໄປນີ້ເລີຍພີ່ນ້ອງ. ຜັກເປົ້າ ຜັກກາດ ຜັກກາດ ຜັກບົ່ວ ຜັກຫອມ. ເອີ. ສະບາຍ ນ້ຳໃກ້ເຮືອນເນາະ. ເອີ. ບໍ່ໄດ້ເສຍຄ່ານ້ຳຄ່າໄຟອີກເຈົ້າ. ປູກແລ້ວເອົາໄປຂາຍບໍ່ ຫຼືກິນ? ກິນ. ກິນເນາະ ກິນເອງເນາະ. ເອີ. ຄືປູກແຕ່ຍາມໜາວນີ້ ຍາມຝົນບໍ່ປູກບໍ່? ປູກຍາມນີ້ ຍາມຄືຈະເດີນະ. ໂອ້ ຍາມນ້ຳນະ ນ້ຳຫຼາຍເນາະ. ເອີ. ນີ້ແຫຼະສວນເພິ່ນກັບພີ່ນ້ອງເພິ່ນ ແຄມນ້ຳຫ້ວຍເລີຍ ຄັກເນາະ. ວກເພິ່ນນັ້ນຫົດຜັກ ເພິ່ນເປັນຄູເດ້ພີ່ນ້ອງເອີຍ. ຄູກໍຕ້ອງ ຈັກເຂົາເອີ້ນແນວໃດ ຕ້ອງກຸ້ມຕົນເອງເດ້ພີ່ນ້ອງເອີຍ ຄູກໍ. ສະບາຍດີເດີສາວຄູເດີ. ສາວຄູເປັນຄົນບ້ານນີ້ເລີຍບໍ່? ບໍ່. ເປັນຄົນບ້ານໃດເຈົ້າ? ບ້ານກະລຸກ. ບ້ານກະລຸກ. ເອີ ເອົາຜົວຢູ່ບ້ານຫໍ. ອໍ ມາສ້າງຄອບຄົວແລ້ວກໍເປັນຄູ ຄູອາສາ. ສົມບູນແລ້ວບໍ່? ສົມບູນແລ້ວ. ຫື? ໂອ້ ແນ່ ກໍດີແລ້ວ ເພິ່ນສົມບູນແລ້ວ. ພີ່ນ້ອງ ປູກຜັກ ໄດ້ນ້ຳຫ້ວຍສະບາຍແນ່ເນາະ. ໂອ້ຍ ສະບາຍ. ໂອ້ໂຫ ພຸ້ນ ຕັກນ້ຳຫ້ວຍພຸ້ນເລີຍ. ນີ້ ພົບສາວຄູເພິ່ນມາຫົດຜັກຍາມແລງພີ່ນ້ອງເອີຍ. ໂອ້ ໄດ້ນ້ຳຫ້ວຍສະບາຍແນ່. ປູກຜັກໄວ້ກິນເອງເນາະ. ກຸ້ມຕົນເອງເດ້ເພິ່ນວ່າ. ສອນຢູ່ນີ້ຈັກປີລະ? ເຮົາບໍ່ໄດ້ເປັນຄູ. ອໍ ບໍ່ແມ່ນຄູບໍ່? ເອີ. ອໍ ເຮົາລະ ຄູ ເຮົາລະວ່າຄູຢູ່ໃກ້ໆໂຮງຮຽນພີ່ນ້ອງເອີຍ. ອໍ ແຕ່ປະຊາຊົນເຮົາທຳມະດາເນາະ. ສຳພໍແລ້ວລາວຈະອືອາອືອານະ ຕອບມາເນາະ. ປູກຜັກຫຍັງເດ້ລະ? ຜັກກາດ. ຜັກກາດໄວ້ກິນເນາະ. ນ້ອງເພິ່ນປູກຜັກພີ່ນ້ອງ ສາວລາວໃນຊົນນະບົດ. ປູກຜັກໄວ້ກິນເອງ ປູກຫຼາຍໆເອົາໄວ້ຂາຍພ້ອມເນາະ. ຂາຍບໍ່? ບໍ່ໄດ້ຂາຍ. ນີ້ແຫຼະພີ່ນ້ອງ ພາບບັນຍາກາດຍາມແລງໆ ທີ່ເຮົາພາທ່ຽວ ພາເລາະ ພາຊົມເນາະ. ພາບບັນຍາກາດທີ່ພີ່ນ້ອງເພິ່ນເຮັດນັ້ນເຮັດນີ້ ກິດຈະກຳ ບໍ່ວ່າຊິເປັນຕັກນ້ຳຫົດຜັກ ສານກະຈາດ ເຮັດຮົ້ວເຮັດສວນເນາະ. ນີ້ຄືເລື່ອງລາວຂອງຊາວບ້ານເພິ່ນພີ່ນ້ອງ ຊາວບ້ານໃນຊົນນະບົດລາວເຮົາເນາະ ທີ່ມີວິຖີຊີວິດແບບດັ້ງເດີມເນາະພີ່ນ້ອງເນາະ. ແລ້ວກະມີພາບປະກອບກໍຄື ສາວລາວເນາະ ໃຫ້ເບິ່ງເລັກນ້ອຍພີ່ນ້ອງ. ສາວລາວ ວິຖີສາວລາວ ນີ້ຄືສາວລາວໃນຊົນນະບົດຈະປະມານນີ້ພີ່ນ້ອງເນາະ. ໂອເຄ ບ່າວຈອຍຈະຂໍຈົບ EP ນີ້ໄວ້ສ່ຳນີ້ກ່ອນເນາະ. ຕິດຕາມ EP ໜ້າເນາະ ເຮົາຊິໄປທາງໃດ ໄປຖ່າຍທຳເລື່ອງລາວວິຖີໃດ ກະຝາກກົດໄລກົດແຊ ເຂົ້າໄປຕິດຕາມຮັບຊົມນຳກັນໄດ້ເນາະ. ສຸດທ້າຍບ່າວຈອຍຂໍຝາກບ້ານຟ້າເດີພີ່ນ້ອງເນາະ ບ່າວຈອຍເຊໂປນ ບ້ານຟ້າ ພິມເຂົ້າໄປກົດຕິດຕາມ ແລ້ວກະໃຫ້ກຳລັງໃຈບ່າວຈອຍໄດ້ເດີພີ່ນ້ອງເດີ. ໂອເຄເນາະ ສຳລັບ EP ນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສຳບາຍດີ.